ສະບາຍດີເນາະ ມື້ນີ້ເຮົາຊິມາສອນລົງມັອດ GDSand ເນາະ ມັອດສະໄປເດີແມນ ຄືໝູ່ຂໍມາເນາະ. ຂັ້ນແລກເຮົາຊິລົງມັອດ ເຮົາຕ້ອງມີສາມແອັບກ່ອນເນາະ ສາມແອັບດັ່ງນີ້ນະ ດຽວພາໄປເບິ່ງ. ແອັບທີ່ເຮົາຕ້ອງມີກໍຄືແອັບນີ້ເນາະ GTA3 IM2 GTA IM2 ເນາະ ແລ້ວກະ EX File Explorer ເນາະ ແລ້ວກະ GDSand ເນາະ ເກມ GTA ນັ້ນເອງເນາະ. ຂັ້ນແລກເຮົາມີເກມລະ ໃຫ້ເຮົາໂຫຼດ EX File ເນາະ ເຂົ້າໄປ EX File ແລ້ວໄປໂຫຼດມັອດໂຕນີ້ມາເນາະ ມັອດ Spiderman.zip ເນາະ ເນື້ອທີ່ປະມານ 11 ເມກເນາະ. ກະໃຫ້ກົດຄ້າງໄວ້ເນາະ ກົດຈຶ້ງໄຟລ໌ໂຕນີ້ເນາະ ອັນນີ້ ໄຟລ໌ໂຕນີ້ ໄຟລ໌ໂຕນີ້ເລີຍ ນີ້ ແລ້ວເຮົາກົດຈ້ຳສາມເມັດໝ່ອງນີ້ເນາະ ປຶບ ກົດແຕກໄຟລ໌ເນາະ ກົດຕົກລົງ ແລ້ວໃຫ້ໃສ່ລະຫັດດັ່ງນີ້ເນາະ ພິມໃຫຍ່ LAOS ເນາະ ຫຼືວ່າລາວເນາະ ລະຫັດຈັ່ງຊີ້ເນາະ ລະຫັດປະມານນີ້. ຈາກນັ້ນເຮົາກົດຕົກລົງໄປເລີຍເນາະ ມັນກໍຈະແຕກອອກມາປະມານ 25 ເມກເນາະ ໃຫ້ມັນກົດແຕກແລ້ວເນາະ ບໍ່ຫຼາຍເນາະ 25 ເມກ. ມັນຊ້າເວີຍ ນະ ເສັດແລ້ວແລ້ວເນາະ. ຈາກນັ້ນເຮົາທີ່ແຟ້ມນີ້ມາເນາະ ສະໄປເດີແມນ ມັອດສະໄປເດີແມນເນາະ ແລ້ວເຮົາກົດເຂົ້າໄປເລີຍເນາະ ກົດເຂົ້າໄປອີກ ແລ້ວເຮົາຊິໄດ້ສາມໄຟລ໌ມາ. ຂັ້ນແລກເຮົາໃສ່ເຂົ້າໄຟລ໌ໂຕນີ້ກ່ອນເນາະ ໃຫ້ເຮົາເຂົ້າໄຟລ໌ໂຕທີສາມກ່ອນ ຊຸດສະໄປເດີແມນ ໃຫ້ເຮົາກົດຈຶ້ງສອງໄຟລ໌ນີ້ ປຶບ ກົດມີດຕັດເນາະ ແລ້ວເຮົາລາກ ລາກ ລາກໄປທາງນີ້ເນາະ ປຶບ ກົດເຂົ້າໝ່ອງນີ້ ນີ້ ນີ້ ນີ້ມັນຂຽນວ່ານີ້ ນີ້ ນີ້ ນີ້ເນາະ ກົດເຂົ້າໄປຊຶບ ເຂົ້າແອນດຣອຍເນາະ ເຂົ້າດາຕ້າ ແລ້ວເຮົາເລື່ອນ ເລື່ອນ ເລື່ອນລົງ ຈົນເຫັນຮູບເກມຊີ້ເນາະ ກົດເຂົ້າ ແລ້ວກົດເຂົ້າໄຟລ໌ອີກເນາະ ແລ້ວກົດພາສາອັງກິດຂຽນວ່າ TEXDB ເນາະ ກົດເຂົ້າໄປ ແລ້ວເຮົາກົດວາງ ປຶບ ກົດນຳໃຊ້ທັງໝົດ ກົດຂຽນທັບ ນີ້ ປຶບ ນີ້ກະປານເຕັມແລ້ວ ເຮົາປັດຄືນໄປທາງເກົ່າເນາະ ປັດຄືນໄປທາງນີ້ ນີ້ລູກສອນຊີ້ ປຶບ ກົດກັບ ຫຼືວ່າກົດໝ່ອງນີ້ກໍໄດ້ນີ້ເນາະ ກົດກັບປຶບ ໃຫ້ມັນມາຢູ່ໜ້າເກົ່າ ແລ້ວເຂົ້າສູດເນາະ ໄປ ມີສີ່ໄຟລ໌ ໃຫ້ເຮົາເອົາໄຟລ໌ໂຕທີໜຶ່ງກ່ອນນີ້ ໄຟລ໌ໂຕນີ້ເລີຍ ກົດຕັດ ແລ້ວຍ້າຍເຂົ້າໄປ ແລ້ວກົດກັບ ໃຫ້ມັນຢູ່ໜ້ານີ້ ນີ້ໜ້ານີ້ ແລ້ວເຮົາກົດວາງ ນຳໃຊ້ທັງໝົດ ຂຽນທັບ ຮຽບຮ້ອຍເນາະ ແລ້ວເຮົາປັດ ແລ້ວເຮົາປັດກັບເນາະ ເຮົາກໍຈະເຫຼືອສາມໄຟລ໌ນີ້ ເຮົາກົດຄ້າງໄວ້ທັງສາມໄຟລ໌ ກົດຕັດຄືເກົ່າ ກົດຍ້າຍ ກົດກັບ ໃຫ້ມັນຢູ່ໜ້ານີ້ເນາະ ແລ້ວກົດວາງ ຮຽບຮ້ອຍເນາະ. ຈາກນັ້ນເຮົາເລື່ອນກັບປຶບ ກົດກັບ ມັນຊິຍັງເຫຼືອ GTA3 IMG ເນາະ ກົດເຂົ້າ ແລ້ວສາມໄຟລ໌ເກົ່າ ສາມໄຟລ໌ນີ້ບໍ່ໄດ້ຍ້າຍເນາະ ໃຫ້ເຮົາໄປ ລົງຢູ່ແອັບ GTA 3 ເນາະ. ໃຫ້ເຮົາອອກແລ້ວ ອອກ EX ໄຟລ໌ແລ້ວໄປເຂົ້າ GTA 3 ເນາະ. ນີ້ເນາະ ກົດເຂົ້າແອັບຕົວນີ້ເລີຍນີ້ ຟຶບ ແລ້ວເຂົ້າ Open ເນາະ ຟຶບ ແລ້ວເລື່ອນລົງ ຈົນເຈີເລກ 360 ອົງສາເນາະ. ແລ້ວເຮົາເຂົ້າ Android ເນາະ ບໍ່ໄດ້ເຂົ້າ 360 ເຂົ້າ Android ນີ້ ເຂົ້າ Data ແລ້ວເລື່ອນລົງ ເລື່ອນລົງ. ອັນນີ້ມັນຊິຈື່ຍາກເນາະ ເຮົາເລື່ອນ ເລື່ອນ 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 ຈົນເຈີນີ້ເນາະ com.r ເນາະ R ຂຶ້ນໜ້າເທົ່ານັ້ນ ກົດເຂົ້າ ແລ້ວຈະໄຟລ໌ ເຂົ້າ TXDB ຄືເກົ່າເນາະ. ແລ້ວນີ້ໃຫ້ເຮົາເຂົ້າ GTA 3 IMG ເນາະ ກົດຈ້ຳປຶບ ກົດໝ່ອງນີ້ ເສັດ ແລ້ວໃຫ້ເຮົາກົດຈ້ຳສາມເມັດໝ່ອງນີ້ເນາະ. ແລ້ວເຂົ້າຕົວທີໜຶ່ງນີ້ Add File ໝ່ອງນີ້ເລີຍເນາະ ກົດຊຶກ ແລ້ວເຮົາກົດໝ່ອງນີ້ ຈ້ຳສອງເມັດ ແລ້ວກໍທັບນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າເທື່ອເນາະ ແລ້ວເລື່ອນລົງເນາະ ເລື່ອນລົງ ເລື່ອນລົງຈົນເຈີຄຳວ່າ ດາວໂຫຼດ ກົດເຂົ້າ ເຈີໄຟລ໌ວ່າ Spider-Man Mod Spider-Man ກົດຈ້ຳເທື່ອໜຶ່ງ ແລ້ວເຈີ GTA 3 IMG ເນາະ ແລ້ວເຮົາກົດສາມອັນນີ້ເນາະ ກົດຕິກ ຕິກ ຕິກໄປເນາະ ຕິກ ສອງ ສາມ ແລ້ວເຮົາກົດເຊັບຄືເກົ່າເນາະ ຊຶບ ມັນກໍຈະໂຫຼດ ໂຫຼດ ຮຽບຮ້ອຍເນາະ. ຈາກນັ້ນກໍໃຫ້ເຮົາເຂົ້າເກມເລີຍເນາະ. ຮຽບຮ້ອຍລະ ເຮົາເຂົ້າເກມມາກໍຊິເປັນປະມານນີ້ເນາະ ຊຶບໆໆໆ ນີ້ ທ່າຍິງເທ່ເວີຍ. ນີ້ເຮົາຕອນໃສ່ສູນເນາະ ວິທີໃສ່ສູນຄືເລື່ອນລົງເນາະ ເຮົາຊິເຈີມັນຢູ່ຕົວທີໜຶ່ງເນາະ ມັນຂຽນວ່າ 3S ອີ່ຫຍັງເນາະ ກົດຈ້ຳເຂົ້າໄປ ມັນຊິມີປຸ່ມນີ້ຂຶ້ນມາເນາະ ປຸ່ມແດງໆຢູ່ລຸ່ມເນາະ ເຮົາລອງຍ່າງໄປຊົກລົດເບິ່ງເນາະ ໂອ້ ນີ້ ໂອ້ ເປັນແມ່ນເນາະ ນີ້ແມ່ນມອດສະໄປເດີແມນເນາະ ເຮົາໂດດເບິ່ງ ນີ້ໂຄດເທ່ ແລ່ນໂຄດໄວເນາະ ຊຶບ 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 ເຮົາກົດປຸ່ມໝ່ອງນີ້ເພື່ອໂຫນໃຫຍ່ເນາະ. ກົດຈ້ຳ ມັນກໍຈະໂຫນໃຫຍ່ເລີຍ ໂຫນໄປ ໂຫນໄປ ປຸບ ມັນກໍຊິເຈັບເນາະ ໂຫນໄປ ດຽວພາໄປໂຫນຕຶກສູງໆ ເນາະ. ເອົ້າ ເປັນຫຍັງຄືຮ້ອງຫຍັງກັນ? ນີ້ໂຄດເທ່ ເຮົາຫາຝາທີ່ລຽບ ຝາທີ່ລຽບສູງມາເນາະ. ແລ້ວມັນກໍຊິມີປຸ່ມໝ່ອງນີ້ເນາະ ຫຍັງຄືເປັນສີນີ້ວະ? ນີ້ເນາະ ເຮົາກົດໃສ່ເນາະ ມັນກໍຈະໄຕ່ເນາະ ປຶບ ນີ້ ແນະນຳໃຫ້ເປັນຕຶກສູງໆເນາະ. ຄັນໃຜຊິໄຕ່ກຳແພງເນາະ ກົດຈຶ້ງ ມັນກໍຈະໄຕ່ເນາະ. ຄັນແບບເທິງໆມີຫຍັງຂວາງ ມັນກໍຊິໂດດ ຫຼືວ່າເກາະໄວ້ເນາະ. ກົດຈຶ້ງມັນໄປເບິ່ງ ປຶບ ນີ້ໂດດ. ໂອ້ຍ ປຶບ ນີ້ ໂຫນຂຶ້ນໄປ ໂຫນຂຶ້ນໄປ ໄຕ່ເນາະ ບໍ່ແມ່ນໂຫນ ໄຕ່ ໄຕ່. ຊຶບ ໂຫນ ປຶບ ເອົາ ຕາຍ. What the fuck ແນວສອນຍັງບໍ່ເບິດ. ແລ້ວກໍປັບໂມງກ່ອນເນາະ. ເອົາແລ່ນໄປເນາະ ກໍປັບເປັນອະມະຕະກ່ອນເນາະ ແລ້ວມັນຕາຍເນາະ. ເຮົາປັບເປັນອະມະຕະ ປຶບ ເຊິ່ງມັນສາມາດຊົກລົດໄດ້ເນາະ ນີ້ ເຊິ່ງຕິດດາວຢ່າງດຽວ ຮະ ຕຳຫຼວດຫາເລື່ອງ ຮະ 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 ນີ້ມີທາງຊົກ ຖີບ ປຶບ ປຶບ ເອົາ ເຮົາໄປເດີນນຽນບໍ່ໃສ່ຫູເວີຍ. ດຽວພາເບິ່ງທ່າໂຕກເນາະ ວ່າ ດຽວພາໄປໂຫນບ່ອນສູງໆເນາະ. ປຶບ ນີ້ ທ່າລົງເທ່ ຊຸບເປີແລນດິງເນາະ ໄຕ່ໄປເລີຍ. ນະ ທ່າແລ່ນຊິໄວວຶບ ນີ້ ໂຫນໄປ ໂຫນໄປ ຕຳຫຼວດມີຫຍັງນີ້ນະ ໝອດ ໝອດມັນບໍ່ດີໝ່ອງນີ້ເນາະ ເວລາຕົງສູງແລ້ວມັນຊິເປັນປະມານນີ້. ຫາຫຍັງກ່ອນຕິ ເອົາ ເອົາ ຫຍັງ ມັນກໍສຳລັບໝອດສະໄປເດີແມນກໍມີເທົ່ານີ້ເນາະ ໝູ່ຂໍມາເນາະ ກໍຫຼິ້ນມ່ວນຢູ່ເນາະ ກໍເອົາໄປລົງກັນແດ່ເນາະ 11 ເມກໜຶ່ງເນາະ. ມາສອນໂຫຼດເທົ່ານີ້ແຫຼະ ສຳລັບວິດີໂອນີ້ ບາຍບາຍເນາະ.